ຄ່າງານດອງ. ໂດຍ. ເປັນຈັ່ງໃດແດ່ມື້ນີ້ ເປັນແຂກແບບໃດແດ່ມື້ນີ້? ແບບເປັນເຮືອນ ແບບເປັນເຮືອນເອື້ອຍກໍວ່າແມ່ນນະ. ເອີ ເປັນພີ່ນ້ອງ. ໂດຍ ພີ່ນ້ອງ. ເປັນພີ່ນ້ອງເນາະ. ໂດຍ ໄປເສີບ ເນາະ ໄປເສີບ ເປັນເຈົ້າພາບເນາະມື້ນີ້. ໂດຍ. ໄດ້ກິນຊີ້ນແລ້ວ ລໍເຂົ້າ ລໍເຂົ້າດຽວນີ້ເນາະ. ຄືຍ່າງແປກໆແທ້ວ່າຊັ້ນນະ ຍ່າງບໍ່ທ່ຽງແລ້ວເນາະ ຍ່າງນອນ ຍ່າງນອນ ນອນບໍ່ເຕັມອີ່ມເນາະ. ບໍ່ໄປບໍ່ໄດ້ແມ່ນບໍ່? ບໍ່ໄປບໍ່ໄດ້ ບໍ່ມີຄວາຍບໍ່ກິນ. ເສຍທອງເພິ່ນເນາະ ໄປໃສເດ້ ແຕ່ງຕົວຫຼໍ່ແທ້ມື້ນີ້ ຮະ ຄືແຕ່ງຕົວຫຼໍ່ແທ້ມື້ນີ້? อู้ງານບໍ່ມື້ນີ້ເນາະ? ອ້າວ ສະບາຍດີ ສະບາຍດີ. ຄ່າງານດອງ. ຄ່າງານດອງ. ໂດຍ. ເປັນຈັ່ງໃດແດ່ມື້ນີ້ ເປັນແຂກແບບໃດແດ່ມື້ນີ້? ແບບເປັນເຮືອນ ແບບເປັນເຮືອນເອື້ອຍກໍວ່າແມ່ນນະ. ເອີ ເປັນພີ່ນ້ອງ. ໂດຍ ພີ່ນ້ອງ. ເປັນພີ່ນ້ອງເນາະ. ໂດຍ ໄປເສີບ ເນາະ ໄປເສີບ ເປັນເຈົ້າພາບເນາະມື້ນີ້. ໂດຍ. ເປັນເຈົ້າພາບໄປເສີບ. ໃຫ້ໄປທາງໃດເບິດ? ນ້ອງ ນ້ອງດາວກໍໄປ. ນ້ອງດາວກໍໄປ. ໂດຍ. ພໍ່ກັບແມ່. ໂດຍ. ພໍ່ກັບແມ່ກໍໄປ. ໂດຍ. ສະແດງວ່າມື້ນີ້ບໍ່ໄດ້ເຮັດຫຍັງເລີຍມື້ນີ້ເນາະ. ໂດຍ ໄປເບິດທຸກຄົນ. ມື້ອື່ນເດ້? ມື້ອື່ນໜ້າຊິ ມີງານບໍ່? ມີກໍມີແຕ່ເຂົາຊິໄປສົ່ງອັນນັ້ນ ທາງເຂົາ ທາງອ້າຍເຮົາຊິບໍ່ວ່າງ ແລ້ວກໍ ເອີ ທາງພໍ່ເພິ່ນກໍຊິໄດ້ໄປອີກ. ສະແດງວ່າການງານເຮົານີ້ຍັງບໍ່ແນ່ນອນເນາະ ມື້ອື່ນນີ້ກໍໄດ້. ທາງນ້ອງໜ້າຊິໄດ້ຢູ່ກໍ່ຢູ່ມື້. ເອີ ໜ້າຊິໄດ້ຢູ່ກໍ່ຢູ່ບໍ່? ໂດຍ. ເອົາ ມີແຕ່ວ່າອ້າຍກໍບໍ່ໄດ້ເລັ່ງດອກ ລອງຖາມເບິ່ງຊື່ໆ ຄັນວ່າຍາກກະພຸ້ນແຫຼະ ຈົນຖ້າມັນແລ້ວມັນທົ່ວພຸ້ນແຫຼະເນາະ ເຮົາກໍບໍ່ໄດ້ວ່າຫຍັງ ມີແຕ່ວ່າມື້ນີ້ອ້າຍກໍມາອັບເດດນີ້ແຫຼະ ແລ້ວກໍຊິໄດ້ໄປງານຄືກັນ ງານດອງຄືກັນແຫຼະ ບໍ່ແລ້ວກໍໄດ້ ຊິໄປຊ່ອຍເພິ່ນບໍ່ບາດນີ້? ແມ່ນ. ເອີ ບັດເຊີນເດ້. ເອີ ໂອເຄ ໂອເຄ ເອົານ້ອງ ເອົາເນາະ ຢູ່ດີມີແຮງ ເອົາ ສະບາຍດີ ສະບາຍດີ. ນ້ອງພອຍຍັງບໍ່ໄດ້ມາ? ໂດຍ ຍັງ ເພິ່ນກໍຄ້າງງານຄືກັນ. ງານຄືກັນທາງນັ້ນກໍໄດ້ເນາະ ໂດຍ ດຽວໄປເປັນຄູ່ໂລດເນາະ. ເອົາ ໂອເຄນ້ອງ ໄປເນາະ ບຶ້ນ ໂດດໄດ້ນີ້ ເນາະ ລົດແຕ່ງ ລົດແຕ່ງພີ່ນ້ອງເອີຍ ອຶບ ອຶບ ເອີ ໄປ ໄປ ຕັດຄລິບບໍ່ວ່າຊັ້ນນະ ຮະ ຖ່າຍບໍ່ ໄປຊະໄປ ເພາະວ່າມານຳກັນກັບສາມຄົນ ບ່າວຄຳເພິ່ນໄປອີກບ່ອນໜຶ່ງ ຄືມື້ເຊົ້ານີ້ຊ່ອຍວຽກບ່າວຄຳ ມື້ເຊົ້ານີ້ເອົາຂອງໄປໃຫ້ເພິ່ນ ເພິ່ນມີຜູ້ໃຫຍ່ເພິ່ນຖືຕູ້ເຢັນໃຫ້ເດ້. ເອີ ໂດຍ ສະບາຍດີເດີເນາະ. ສະບາຍດີ ສະບາຍດີ. ແມ່ນ ເນາະ ສະບາຍດີ FC ທາງຊ່ອງບ່າວຈິດເພິ່ນນຳ ພີ່ນ້ອງເອີຍເນາະ ເປັນມືກ້ອງໃຫ້ເພິ່ນ ເຂົ້າໄປນຳກັນນີ້ແຫຼະ. ໄປນຳກັນພີ່ນ້ອງເນາະ ເອີຍ ໄປຊະເນາະ. ແມ່ນ ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ເພິ່ນກໍບໍ່ໄດ້ອັນນັ້ນເດ້ເນາະ. ຮະ? ບໍ່ໄດ້ອັນນ່າ ເຮັດງານແດ່. ແມ່ນໆ ວຽກດອງເນາະ ງານດອງພີ່ນ້ອງເອີຍ. ໜາວມື້ເຊົ້ານີ້ເນາະ. ແມ່ນ. ຈັກເປັນໃດພີ່ນ້ອງເອີຍ. ໜາວຄືຝົນຊິຕົກຢູ່ໃນທ້ອງຟ້າພີ່ນ້ອງເນາະ ຄຶ້ມໆ ບັນຍາກາດມື້ນີ້ພີ່ນ້ອງເນາະ. ມີງານດອງງານບຸນອີກເນາະ. ແມ່ນ. ງານບຸນອີກແບບ ຄັນຊິເອົາໄປຂາຍບັດບໍ່ໄດ້ ເພາະວ່າໜຶ່ງມາມັນຍັງຊິໜາວໆ ເຮົາມັນກໍຊິໄດ້ຂາຍບໍ່ດີແດ່. ແມ່ນໆ ທັງດອງທັງບຸນມື້ນີ້ພີ່ນ້ອງເອີຍເນາະ. ໄປບັດງານມັນນັ້ນເນາະ ເບິ່ງເລື້ອຍເອີຍ ລະວັງແກ້ວເດີ. ໂອ້ຍ ເຮັດຈັ່ງໃດລະບາດນີ້ເນາະ ຂັງເຈົ້າໄວ້ແລ້ວບາດນີ້. ຄືໄປຢຽບມັນນະເນາະ ບໍ່ຢາກເວົ້າເລີຍ. ຂັງໄວ້ແລ້ວບາດນີ້ເນາະ. ຂັງໄວ້ແລ້ວ. ເອີ ຈ້ອຍແຂງແນ່ນ້ອງຈ້ອຍຊັ້ນນະເນາະ. ແມ່ນ ຢຽບໄດ້ແລ້ວ ເຮັດໄດ້ເຈົ້ານີ້ ເບິ່ງແນ່ ເບິ່ງໃຫ້ແກ້ວມືເດີເນາະ. ນ້ອງຈ້ອຍເນາະ ໃສ່ເກີບ ເນາະ. ຈ້ອຍສູ້ໆ ສູ້ໆ ເຮັດຊ່ວຍທາງເພິ່ນເນາະ. ແມ່ນ ໄປ ຊິພາບ່າວຊຽງນາໄປເບິ່ງເຮືອນງາມ. ແມ່ນ ເພື່ອເບິ່ງເຮືອນນ້ອງງາມນ້ອງຈ້ອຍກ່ອນ ຄືວ່າເຮັດບ່ອນນັ່ງຄັກແທ້ວ່າ ເຮືອນນ້ອງຈ້ອຍເນາະ. ຍັງບໍ່ເຄີຍເຫັນ. ແມ່ນ ໄປເບິ່ງກ່ອນພີ່ນ້ອງເອີຍເນາະ. ຖືວ່າໂອເຄນີ້ ບ່າວຊຽງນາຄັກອີ່ຫຼີເນາະ ຄັກອີ່ຫຼີນີ້ວ່າ. ໂອ້ເນາະ ຄັກແທ້ເຮືອນນ້ອງຈ້ອຍນີ້ເນາະ. ແຫ້ງແລ້ວບໍ່ ບ່າວຈິດ? ແມ່ນ ພໍແຫ້ງແລ້ວ. ເອີ ຫຼືວ່າຫຍັງ ໃສ່ຢູ່ຕົວໜ້າເຮືອນຫັ້ນນະ. ເຮືອນນ້ອງດາວຍັງບໍ່ມີເນາະ. ໂອ້ ເຮືອນນ້ອງຈ້ອຍ ພີ່ນ້ອງ ງາມຄັກແລ້ວ. ອໍ ເພິ່ນມາ ເຈົ້າເພິ່ງຈັບໄດ້ ເພິ່ນມາດຳສີບໍ່? ຕິດຢູ່ບໍ່? ໄດ້ຢູ່ບໍ່? ອໍ ຕົວນີ້ບໍ່ ເພິ່ນດຳຕົວໃດລະ? ງານເກັບ ເພິ່ນມາເກັບງານເພິ່ນ. ຕົວນີ້ບໍ່ຕິດ. ອໍ ຄືຫຼໍ່ແທ້ມື້ນີ້ ຄືຫຼໍ່ແທ້ວ່າ. ດຽວກ່ອນໆເນາະ ຄຸຍກັບແສງແກ້ວກ່ອນ. ໄດ້ກິນຊີ້ນແລ້ວຫຼໍ່ເຂົ້າ ຫຼໍ່ເຂົ້າເດນີ້ເນາະ. ຄືຍ່າງແປກໆແທ້ວ່າຊັ້ນນະ ຍ່າງບໍ່ທ່ຽງແລ້ວເນາະ. ແມ່ນບໍ່ ຍ່າງຢາກນອນ. ສະບາຍດີ ສະບາຍດີເນາະ. ຄືວ່າຊຸມມາເລີຍຊັ້ນ. ນອນ ຢູ່ນອນນັ້ນເລີຍ ໄປຢູ່ກິນຊ່ອຍເພິ່ນ. ບໍ່ໄດ້ນອນບໍ່? ຮັບແນ່ເນາະ ງານມັນນັ້ນເນາະ. ສອງງານຕິດຕໍ່ກັນເລີຍ. ສອງງານຊ້ອນເນາະ. ສອງງານຊ້ອນ. ງານນັ້ນກໍນອນບໍ່ເຕັມອີ່ມ ໂດຍ ງານນີ້ກໍນອນບໍ່ເຕັມອີ່ມເນາະ. ໂດຍ ບໍ່ໄປບໍ່ໄດ້ແມ່ນບໍ່? ບໍ່ໄປບໍ່ໄດ້ ບໍ່ມີຄວາຍເພິ່ນກິນ. ກໍຖືວ່າຫຼາຍດີເດ້ພີ່ນ້ອງເອີຍ ດອງນະ ຈັກບ້ານເພິ່ນບ້ານໂຕບາດນີ້ເນາະ. ໝົດເນາະ. ແມ່ນ ບ້ານໃດກໍມີເບິດເດ້ ບ້ານເຮົາກໍຍັງມີ ທັງດອງ ທັງດອງທັງບຸນ ບ້ານເຮົາ ທັງບຸນ. ໂອ້ ຄືຫຼາຍແທ້ເນາະ. ມື້ແລງງານຕໍ່ນີ້ແຫຼະ ຢູ່ນີ້ ມື້ແລງບ້ານໃຫຍ່. ໂອ້ ແຕ່ວ່າບໍ່ແມ່ນຖືກອັນນັ້ນ ພີ່ນ້ອງຕົວເອງບັດ ແຕ່ວ່າພາຍໃນໜຶ່ງ. ມື້ອື່ນນີ້ກໍມີອີກເດ້ ມື້ອື່ນນີ້ກໍ ມັນມີຊຸມື້ເນາະ. ມື້ ມັນມີຊຸມື້. ເຮົາບໍ່ໄປກໍໄດ້ມື້ແລງ ມີແຕ່ຕື່ນເຊົ້າມາໄປຜູກແຂນເລີຍພໍ. ບຸນຍັງໄປຢູ່ເນາະ. ໃຫ້ຢູ່ ກໍມາມີເງິນຜູກແຂນ ວ່າຈິດຈົ່ມບໍ່ມີເງິນຜູກແຂນນີ້ແຫຼະ. ຂີ້ຄ້ານ ຈົນໝົດ ຈົນໝົດເນາະ. ໂດຍ ອີ່ຫຼີເດ້ ເຄາະຖົງ. ໂດຍ ເອົາ ມື້ນີ້ງານເຮືອນພີ່ນ້ອງໝົດສອງເລີຍ ບໍ່ຫຼີກຕ້ອງບໍ່ຫຼີກກັນແລ້ວເດ້ ເຮົາເຮັດກໍໄດ້. ເອົາ ໃຜກໍຢາກໄດ້ມື້ຈົບມື້ງາມເນາະ. ແມ່ນໆ. ເຫັນບໍ່ ຢູ່ທາງມາກັບເຮືອນພີ່ນ້ອງ ບັດນີ້ຖືກທີ່ເພິ່ນ ທີ່ເຮົາເຮັດກັບເພິ່ນກໍຊ່ອຍໜັກ. ເຮົາກໍໄປຕອບເພິ່ນກໍໜັກຄືກັນ. ແມ່ນ ແຕ່ຕອນເພິ່ນມາຊ່ອຍເຮົາຈົດໄວ້ຂ້າງໃນເນາະ. ຈົດເດ້ ວ່າເພິ່ນມາເຮົາກໍ 500,000 ບາດ ສອງຫຼັງນີ້ບ່ອນ 500,000 ໝົດ ເພິ່ນມາຊ່ອຍເຮົາ. ອໍ ມີແຕ່ງານໜັກເດ້. ເຮົາຕອນເອົາຫາດີໃຈຢູ່. ຕອນເອົາຍັງເພິ່ນ ເພິ່ນເຮັດນີ້ ໂຍ ຖ້າເພິ່ນມາຝາກເງິນໄວ້ ໄປສົ່ງຄືນແລ້ວ. ສົ່ງຄືນແລ້ວບາດນີ້ເນາະ. 500,000 ເວຍລ່າງໜຶ່ງແລ້ວເຈົ້າ. ກໍເປັນເກືອບ 7-8 ແສນແລ້ວເດ້. ແມ່ນຊິວ່ານັ້ນເດ້ບັດນີ້ເນາະ ຜູກແຂນອີກບັດນີ້ເນາະ. ຜູກແຂນອີກ. ມັນແນວນັ້ນໄດ໋ ຖ້າຫາກວ່າດອງເນາະ. ແມ່ນໆ. ງານບຸນງານດອງແບບນີ້ນະ ພໍດີມາຊິໄດ້ນີ້ ອັບເດດໄປເລື້ອຍໆ ແລ້ວກະບ້ານນ້ອງດາວຊື້ຢາແນວມາໃຫ້ເພິ່ນ ແລ້ວກະມາຢ້ຽມຢາມເບິ່ງທາງນ້ອງຈ້ອຍໃນເລື່ອງເຮືອນເພິ່ນນັ້ນແຫຼະ ແລ້ວກະຊິເມືອຄືກັນ. ແມ່ນ ຄືກັນ ບືນຄັກໆນີ້ກໍໄປເປັນເຂີຍເພິ່ນ ສອງມື້ຫຼິ້ນຕິດ. ຄົວຊີ້ນ ຄົວຊີ້ນວ່າຕິ ຄົວຊີ້ນ ຄົວຊີ້ນເນາະ. ນ້ອງສີທອງຢຸດກ່ອນມື້ນີ້. ກໍໄດ້ ເຮົາ ກ່ອນ ມື້ໜຶ່ງກໍເພິ່ນພັກຜ່ອນ. ກໍບໍ່ໄດ້ ນ້ອງເພິ່ນພັກຜ່ອນເມື່ອຍ. ກໍບໍ່ໄດ້ພາບບໍ່ໄດ້ນັ້ນດອກ ແຕ່ວ່າເປັນຈັ່ງໃດກໍຖ່າຍໃຫ້ກັບ FC ເບິ່ງຊື່ໆຫັ້ນນະ. ໂດຍໆ. ແມ່ນ. ເພາະວ່າເພິ່ນກໍເຂົ້າໃຈເນາະ ທັງຜູ້ຫຼັກຜູ້ໃຫຍ່ ແລ້ວກໍ FC ສິ້ນມັນຍາມມັນຄືວ່າຫັ້ນແຫຼະ. ໂອ້ ຊ່ວງນີ້ເພິ່ນແຮ່ງຍາມມັນ ຍາມວຽກເດ້ຊ່ວງນີ້ເນາະ ວຽກງານຫຼາຍ. ທາງແມ່ເພິ່ນກໍໄປເນາະ. ໂດຍ ແລະ ຖ້າເອົາຄືນບັດນັ້ນ ນ້ອງສີທອງ ນ້ອງວີ ນ້ອງສີທອງ. ນ້ອງວີນີ້ກໍເດືອນໃດບາດນີ້? ຍັງບໍ່ຮູ້ ບໍ່ຮູ້ ລໍຟັງເບິ່ງທາງພໍ່ແມ່ທາງເຈົ້າບ່າວເພິ່ນພ້ອມ. ເອົາຄືນ ເອົາຄືນ ເອົາຄືນເນາະ. ໄດ້ເວລາເອົາຄືນແລ້ວບາດນີ້. ໄດ້ເວລາເອົາຄືນແລ້ວ. ເຮັດເສັ້ນນາຊ່າງແກ້ວຄັກ ເອົາຄືນແລ້ວບາດນີ້ເນາະ. ເອົາຄືນ ເພິ່ນກໍເວລາເຮົາເຮັດເພິ່ນກໍເປີດປຶ້ມເພິ່ນຄືກັນເດ້. ເປີດປຶ້ມ ໂອ້ ເຮືອນນັ້ນເຮົາມາຫາເຮົາ. ໂອ້ ແມ່ນບໍ່? ເພິ່ນກໍຕອບ ເຈົ້າກໍໃຫ້ກຳໄລເຮົາ. ມັນເປັນດອກເບ້ຍເດ້ ເວົ້າງ່າຍໆ ຄືຝາກທະນາຄານ. ໃຫ້ເລັກນ້ອຍແຫຼະ. ສົມມຸດເຮົາຕອບໄວ້ 500,000 ເຂົາກໍໃຫ້ປະມານ 600,000. ແບບນີ້. ງານດອງຖືວ່າເກກັນເດ້ ເປັນງານດອງເລີຍ. ອ້າວ ພີ່ນ້ອງຕ້ອງເກກັນ ພີ່ນ້ອງເກກັນ. ສົມມຸດວ່າຄືຊຸດກ່ອນນີ້ເພິ່ນໃຫ້ເຈົ້າ 500,000 ບັດນີ້ເຈົ້າໃຫ້ເພິ່ນໄດ້ຈັກ? ໃຫ້ກໍປະມານຫົກເຈັດພຸ້ນແຫຼະ. ປະມານດຽວກັນເນາະ. ປະມານດຽວ. ເພື່ອຜູກຄໍຕໍ່ແຂນອີກເນາະ. ຜູກຄໍຕໍ່ແຂນກໍ ໂອ້ ເຮັດໄປ ບໍ່ຢາກເວົ້າເລີຍ. ຄືວ່າໄດ້ຊັ້ນເນາະ. ຢູ່ທາງບໍ່ຈິດບັດ ຄືເວົ້າແດ່ແຫຼະ ມັນ ກໍຊິຄືກັນນັ້ນແຫຼະ. ໂດຍ ແມ່ນໆ ຄືບໍ່ຈິດຊ່ອຍບ່າວຕ້າກັບສາມີນີ້ ບ່າວຕ້າກໍຕ່າງຫາກ ສາມີກໍຕ່າງຫາກ. ຄັນວ່າບໍ່ຈິດເອົານີ້ສອງພູດເດ້. ໂດຍ ສາມີກໍໃຫ້ບໍ່ຈິດເນາະ ບ່າວຕ້າກໍໃຫ້ບໍ່ຈິດຄືກັນ ແຕ່ວ່າໃຫ້ບໍ່ຫຼາຍ. ຫາກເພິ່ນເວົ້າຊີ້ເພິ່ນກໍບໍ່ທວງດອກເນາະ ເພິ່ນບໍ່ໄດ້ອັນນ່າ ແຕ່ວ່າເຂົາຈື່ ເຂົາຈື່ຈັ່ງໃດ ເຂົາຈື່ ເພາະວ່າບໍ່ໄດ້ມາໃຫ້ເຂົາ ເຂົາເຈົ້າຈົດຢູ່ເດ້. ຖືມາ ເຂົາຈົດສອງມາ ເຂົາຈື່ແຫຼະ ເຂົາກໍຈື່ແຫຼະ ເຮົາໄດ້ໃຫ້ກັບຕີນກັບມືເດ້ຊັ້ນເນາະ. ແມ່ນໆ ເພາະວ່າບໍ່ຈິດກັບສາມີກໍເປັນໝູ່ ບ່າວຕ້າກໍເປັນໝູ່ແບບນີ້ນະ ກໍເລີຍໄດ້ສອງພູດ. ເອົ້າ ຊ່າງແກ້ວ ພຸ້ນນະ ດຽວຊິພາ FC ເພິ່ນເລາະເຮືອນນ້ອງຈ້ອຍກ່ອນເນາະ. ໂດຍ ຊິໄປລອງຢູ່ບໍ່ນີ້? ຊ່າງແກ້ວຕາມສະດວກເລີຍ. ກະວ່າພັກຜ່ອນຢູ່ນີ້ ພັກຜ່ອນກ່ອນ ໄປເບິ່ງນຳ ແຕ່ວ່າອັນນີ້ເບິດມື້ແລ້ວນີ້ ມັນຄືຄົນຢູ່ໝູ່ບ້ານແລ້ວກໍຈະໄດ້ກໍປິດແລ້ວ. ເວົ້າບໍ່ຊ່າງເລີຍ ເລື່ອງທີ່ບ່າວສາວເຂົາເນາະ ຜູ້ ແມ່ນຢູ່ ຄົນຜູ້ເຖົ້າຜູ້ແກ່ເຂົາເຈົ້າກໍຊິເມືອ. ຈັກເພິ່ນເຮັດບັດໃດ ເຮັດບັດ 200 ຈັກມາຈັກໃດລະ. ນັ້ນໄປເບິ່ງບັນຊີນຳເພິ່ນ. ໂອ້ ເຮັດບັດເຊີນ ບັດເຊີນ. ເອົາຊັ້ນເນາະ ແມ່ນ ໄປພັກຜ່ອນຊ່າງແກ້ວເນາະ. ເຊແລ້ວ ເຊແລ້ວເນາະ ຄິດວ່າເຊຫຍັງນະເນາະ ເຊຫິວນອນວ່າຊັ້ນ. ແມ່ນ ຄິດວ່າເຊມຶນແລ້ວຊັ້ນດອກ. ເອົາມາເບິ່ງກ່ອນ ມື້ນີ້ມາຜູ້ດຽວບໍ່ຊ່າງມື້ນີ້ເນາະ. ເພິ່ນເກັບລາຍລະອຽດເບິດນີ້ເນາະ ງາມເບິດເລີຍເນາະ ເຂົ້າກັນເລີຍ ຄັກ ພີ່ນ້ອງເອີຍ. ແມ່ນໆ ມື້ນີ້ກໍມາຢູ່ເຮືອນນ້ອງຈ້ອຍເພິ່ນເດີເນາະ ງາມອີ່ຫຼີເດ້. ເຮືອນນ້ອງຈ້ອຍ. ເຈົ້າຢ່າພໍນັ່ງເດີ ບໍ່ຈິດເດີ. ອ້າວ ບອກໄວ້ກ່ອນເດີ ນີ້ເປັນໄດ້ນີ້. ເອົາ ຢ້ານເຈົ້າມາ ເຈົ້າຢາກລອງນັ່ງຫຍັງລະ ມັນຊິຕິດກົ້ນຈັກ. ໂອ້ ເອົາມາເກັບລາຍລະອຽດ ໃຫ້ເພິ່ນມາເກັບລາຍລະອຽດເດ້. ເອົ້າ ອັນນີ້ກໍຊ່າງດຽວ ຊ່າງປະຕູບໍ່? ສະບາຍດີ ສະບາຍດີເນາະ. ສະບາຍດີເດີເນາະ. ຍັງບໍ່ຢາກໃຫ້ນັ່ງຫັ້ນນະ. ຄົນດຽວແລ້ວວ່າຊັ້ນນະ. ຮະ? ຄົນດຽວກັນກັບຊ່າງປະຕູບໍ່? ແມ່ນ. ໂອ້ ເນາະ ຊ່າງດຽວກັນເນາະ. ຊ່າງດຽວກັນຫັ້ນແຫຼະ. ໄດ້ເດ້ບໍ່ວຽງ? ໄດ້ແລ້ວ. ລອງໆນະ. ວ່າຢອກ ວ່າຢອກ. ເຈົ້ານ້ອຍສົ່ງຂ້ອຍເປື້ອນ ເຈົ້າກໍບໍ່ບອກຂ້ອຍ ວ່າຊິວ່າອີກເດ້. ແລ້ວເນາະ. ໂອ້ຍ ເຮັດຄັກແທ້ນີ້ເນາະ ງາມແທ້ນີ້. ເຂົ້າກັນກັບເຮືອນເລີຍເນາະ. ສີແບບເຂົ້າກັນກັບເສົາເລີຍເນາະ. ເຂົ້າກັນ ຕັດກັນທາງນັ້ນ. ຕັດກັນງາມ ມັນຕັດງາມ ຖືກຕ້ອງ. ປາດໂທ້ ງາມຄັກອີ່ຫຼີເນາະ. ໂອ້ຍ ເວລາເຮັດນີ້ເນາະ. ເຮັດເດ້ ຫົວຈິດ ຊິໄດ້ຄືນີ້ ຍັງໄດ້ເດ້ເນາະ. ເຈົ້າເອົາເສົາກ່ອນ ເສົາເຮືອນໄດ້ກ່ອນ. ອັນຍັງບໍ່ພາເວົ້າ ເຈົ້າເອົາຈິດເດີຕອນນີ້. ເພາະເຈົ້າຄົນໂສດ ເຈົ້າຕ້ອງເຮັດເຮືອນນ້ອຍຊ່ຳນີ້ ຊ່ຳນ້ອງຈ້ອຍ. ຄົນໂສດ ໃຫ້ແມ່ມາຢູ່ນຳແດ່ເນາະ. ແມ່ນ ພໍດີສອງຄົນກັບແມ່ ບໍ່ເສຍໜ້າເນາະ. ດຽວຫາເງິນຫາຄຳໄດ້ກ່ອນ. ອັນນີ້ກໍຢູ່ນຳກັນກັບແມ່ ອັນນີ້ກໍໄດ້ ແມ່ນ ບໍ່ເສຍໜ້າເພິ່ນ ພີ່ນ້ອງເອີຍ. ພໍມີເງິນມີຄຳກໍໃຫ້ແມ່ ຝາກມາໃຫ້ແມ່ໃຊ້. ບໍ່ເສຍໜ້ານີ້ກໍ ແມ່ນ ເປັນລູກກຳພ້າຄືກັນ. ແມ່ນ ພໍ່ແຕ່ນ້ອຍພຸ້ນ. ແມ່ນ ພໍ່ເສຍຕັ້ງແຕ່ອາຍຸ 14 ປີ ພີ່ນ້ອງເອີຍເນາະ. ກໍໄດ້ຫາເງິນຫາຄຳ. ແມ່ນ ເປັນ ຕະກີ້ບັດຍັງຮຽນຢູ່ເດ້ ຕອນພໍ່ເສຍຕອນນະ ພີ່ນ້ອງເອີຍເນາະ ບໍ່ໄດ້ໄປຫາເງິນ. ບໍ່ເສຍໜ້ານີ້ ອ້າຍກໍໄປມີຄອບຄົວ. ແມ່ນ ເນາະ. ອ້າຍຜູ້ໜຶ່ງກໍເສຍ. ແມ່ນ. ມີແຕ່ຄົນ ອ້າຍຜູ້ໜຶ່ງກໍເສຍ ອ້າຍກໍເສຍ ພໍ່ກໍເສຍ ພໍ່ເຖົ້າກັບແມ່ເຖົ້າກໍອັນດຽວກັນກັບບໍ່ຈິດນັ້ນແຫຼະເນາະ. ແມ່ນ. ເປັນພີ່ນ້ອງກັນເດ້ ແຕ່ວ່າບໍ່ເສຍໜ້ານີ້ຊິມາໃນເລື່ອງໂຕນີ້ແຫຼະ. ສ່ວນເອື້ອຍກໍມີຢູ່ ແຕ່ວ່າເພິ່ນກໍໄປຄອບຄົວເຂົາເຈົ້າເນາະ. ແມ່ນ ເອື້ອຍກໍເປັນມີຄອບຄົວໄປແລ້ວ. ຍັງແຕ່ວ່າເສຍໜ້າຫາເງິນລ້ຽງແມ່ ຫາຄົນດຽວ ພີ່ນ້ອງເນາະ. ມາເບິ່ງເດືອນ 6 ນີ້ແຫຼະ ພີ່ນ້ອງ ດຳນາແລ້ວ ກໍປ່ຽນແນວທາງ ຄັນຊິໄດ້ລອງເບິ່ງ ຄັນຊິໄດ້ເນາະ. ແມ່ນ. ລອງເບິ່ງ ເງິນກໍໄດ້ ມີແຕ່ວ່າຫາເງິນ ຫາເງິນກ່ອນ ພໍໄດ້ຊ່ຳນີ້ ຊ່ຳນ້ອງຈ້ອຍກໍໂອເຄແຫຼະ. ແມ່ນ. ພໍດີງາມ ຊ່ຳສອງຄົນກັບແມ່ນະ ບໍ່ນັ້ນປານໃດ ພໍດີງາມແຫຼະ. ແມ່ນໆ. ບອກນ້ອງຢູ່ ບໍ່ຈິດເອງກໍຈັກຊິຊ່ອຍນ້ອງແນວໃດ ພີ່ນ້ອງເອີຍ ມີແຕ່ເອົາ ລອງເຮັດໄປວ່າຊັ້ນນະ ຕາມຊາມາບ້ານກໍມາຊື່ໆຫັ້ນນະ. ແມ່ນ. ໄປຢູ່ພຸ້ນ ເວົ້າຂໍອະນຸຍາດນຳໄປໄທບັດ ໄປຕໍ່ບັດແດ່ເນາະ. ແມ່ນ ຕໍ່ບັດແດ່ ອັນຕະລາຍແດ່ ຢ້ານລົດ ເພາະວ່າຂ່າວລົດ ອັນແບບເວລາເຂົາເຈືອກຝົນຕົກຝົນດິນຫັ້ນນະ ທາງມັນລື່ນຫັ້ນນະ ຂ່າວລົດເຈືອກຫຼາຍ ພີ່ນ້ອງເອີຍເນາະ ເກີດອຸບັດຕິເຫດຫຼາຍ. FC ກໍເຫັນຫຼາຍຢູ່. ແມ່ນ ເນາະ FC ກໍຮູ້ດີຢູ່. ໄປຕໍ່ບັດໄດ້ເດືອນໜຶ່ງ ໄປຕໍ່ເທື່ອເດ້ ຕໍ່ບັດ ເດືອນໜຶ່ງໄປຕໍ່ເທື່ອໜຶ່ງເນາະ. ແມ່ນໆ. ເອົາ ສູ້ໆ ວ່າຊັ້ນນະ. ແມ່ນ. ກໍຄືກັນນັ້ນແຫຼະ ສູ້ນຳກັນເຮົາ. ບໍ່ວຽງ ບໍ່ຈິດເພິ່ນກະ ເມືອເດ້ ໄປໄວ ຊິເມືອນອນພຸ້ນອີກແລ້ວຢູ່. ບ້ານເມຍບໍ່? ເອີ. ໂອ້. ເມືອນອນພຸ້ນແຫຼະ ເມືອນອນມື້ເຊົ້າຄົວແລ້ວ. ງົວບໍ່? ອັນຂ້າງົວບໍ່? ແມ່ນ. ເຮັດຫຼອງບໍ່? ຫຼອງ. ໂອ້ ໄປສົ່ງເຈົ້າບ່າວນຳອີກແດ່ບາດນີ້. ຖ້າບໍ່ໄປບໍ່ໄດ້ແລ້ວວ່າຊັ້ນ. ເດ້. ແມ່ນ ໆ ເພິ່ນ ແມ່ນໆ ເພິ່ນແກ່ປະຕູ ເພິ່ນແກ່ຕັ້ງມາ ເພິ່ນແກ່ໃສ່ຊາເລ້ງມາບໍ່? ອັນນີ້ບໍ່? ເອີ. ລົດເດ້ ມື້ເພິ່ນແກ່ປະຕູມານະ ຊາເລ້ງໃຜຊິໃຊ້ໄດ້ເນາະ. ລົດເບົາດີ. ໂອ້. ລົດເບົາດີ. ຄິດວ່າຊາເລ້ງນະ. ໂອ້ ບໍ່ໄດ້ດອກ. ເອີໆ. ຊາເລ້ງບໍ່ໄດ້ ກໍຖືວ່ານັ້ນເຕີບຢູ່. ດຽວມາປະກອບຢູ່ພີ້. ແມ່ນ ມາປະກອບ ແກ່ເປັນຊິ້ນສ່ວນມາປະກອບຢູ່ພີ້. ໂອ້. ກໍຄືວ່າແຫຼະ ຄືມັນຊ່ວງນີ້ມັນເປັນງານດອງ ງານດອງນຳແດ່ ເຮົາກໍ ແມ່ນ ເວົ້າຂໍອະນຸຍາດນຳເຮັດວຽກໃຫ້ກັບຜູ້ໃຫຍ່ເພິ່ນບໍ່ເຕັມທີ່ປານໃດ. ໂດຍໆ ເນາະ. ພຸ້ນແຫຼະ ວັນທີ 14 ເດີ ບອກແຈ້ງໄວ້ເລີຍ ຈັກໜ້ອຍຊິວ່າບໍ່ນັ້ນ ພ້ອມໆ ກັນ. ຍັງອີກ ຍັງເລີຍ 14 ແຕ່ງງານ. ບໍ່ລະ ຂຶ້ນເຮືອນນ້ອງຈ້ອຍ. ໂອ້. ຂຶ້ນເຮືອນນ້ອງຈ້ອຍເດ້ ຈັກໜ້ອຍ. ໂອ້ ເວົ້າບໍ່ໄດ້ເດ້ ເຮົາຄິດບໍ່ທັນເນາະ. ອ່ະ ມືດ ມືດທາງນີ້. ມືດບໍ່ໃຫ້ນະ ເນາະ. ເວົ້າໃໝ່ ເວົ້າໃໝ່ ເວົ້າໃໝ່. ແມ່ນໆ ຫຍັງເກາະ? ເອີ ພີ່ນ້ອງເອີຍເນາະ. ນ້ອງຈ້ອຍ. ເອີ ຈັກໜ້ອຍຊິວ່າ ເອົ້າ ບໍ່ວຽງມາຖ່າຍຄລິບນຳກັນຢູ່ ກໍບໍ່ບອກກັນວ່ານະ. ແມ່ນໆ ເກືອມັນຄິດບໍ່ທັນເດ້ ມັນຫຼາຍຄົນເນາະ. ແມ່ນເດ້ ມັນຫຼາຍເດ້. ເບິດແລ້ວບໍ່? ເບິດແລ້ວ ແນວແກ່ກໍ ທຳຊິຍັງກໍຍັງພວກນ້ຳສົ້ມນ້ຳຫວານມາຍັງ. ຖືວ່າເຄື່ອງຂອງນີ້ເອົາມາ. ແມ່ນ ເຄື່ອງຂອງນີ້ ທີ່ນອນ ທີ່ນອນມາຍັງມາແລ້ວ. ເອີ. ທີ່ນອນເນາະ. ແມ່ນ ກໍພໍດີຊ່ວງກິນເຂົ້າເພນນະ. ໂອ້. ເພາະເຮົາເອົາເປັນແບບຍາຄູເດ້. ທຳມະດາເນາະ. ອໍ ເປັນຍາຄູເດ້ ເປັນພະມາ. ກໍບໍ່ນັ້ນເນາະ. ບໍ່ ເພື່ອເຮົາມາເດ້. ເອີ ເອົາຕອນກາງເວັນ. ແມ່ນ ຕອນເວັນ. ມັນເປັນແບບພະມາສູດ. ເລື່ອງນ້ຳສົ້ມນ້ຳຫວານເຮົາກຽມໄວ້ຕັ້ງແຕ່ມື້ນີ້ ມື້ກຽມມື້ອື່ນ. ແມ່ນ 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 ກຽມນ້ຳສົ້ມນ້ຳຫວານໜຶ່ງມາກະຍັງຢູ່ໃນກິນນັ້ນແຫຼະ ຟັງເບິ່ງ. ໄດ້ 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 ຄັນວ່າເປັນຈັ່ງໃດ ຄັນວ່າ ແຈ້ງບອກກັນເລີຍຫັ້ນນະ. ແມ່ນ ຄັນວ່າມັນຮອດມື້ນັ້ນແລ້ວ ຄັນວ່າເປັນຈັ່ງໃດ ໄດ້ປຶກສາກັນເທື່ອໜຶ່ງ. ແມ່ນ ເນາະ. ແມ່ນ ແມ່ນ. ຄືວ່າແກ່ເຄື່ອງແກ່ຂອງກໍບໍ່ຍາກດອກ ພີ່ນ້ອງເອີຍ. ແມ່ນ. ເນາະ ເອົາ ດີໃຈນຳ ຖືວ່າ ແມ່ນ ປິດໄປແລ້ວເນາະ ບ້ານໜຶ່ງເນາະ. ຖືວ່າຂຶ້ນເຮືອນໃໝ່ 14 ນີ້ກໍຖືວ່າຈົບແລ້ວເນາະ. ຈົບແລ້ວ. ແມ່ນໆ. ເປັນເຮືອນ ແຕ່ວ່າໃຫ້ອະນາຄົດ ຟັງເບິ່ງຈາກຜູ້ໃຫຍ່ອີກ ຄັນເພິ່ນຈະໃຫ້ເຮົາເຮັດຫຍັງເພີ່ມເຕີມ ເຮົາກໍໄປເລື້ອຍໆເນາະ. ໄປເລື້ອຍໆ. ກໍຖືວ່າ ເອົ້າ ສ່ຳນີ້ກໍໂອເຄແລ້ວ ສົມມຸດວ່າ ຄືເຮົາເອງຫັ້ນນະ ຄືເຮົາເອງ ສົມມຸດວ່າ ແມ່ນໆ ແຕ່ຊິມີແຕ່ເຮືອນກໍຍັງໂອເຄເນາະ. ເອີ ໂຕນີ້ເຮົາເຮັດອັນນ່າ ລັກຂົວໄມ້ໄປກໍໄດ້ດອກ ໂຕນີ້. ແມ່ນໆ. ຄືຄິດເຮົາ ແຕ່ວ່າເພິ່ນເຮັດໃຫ້ຄັກກໍດີ. ພຸ້ນ ປະຕູເພິ່ນນະນະ. ປະຕູກໍງາມເນາະ. ແມ່ນ ປະຕູເພິ່ນກໍງາມ ພີ່ນ້ອງເອີຍ. ເອີ ຄືຊິແພງກວ່າປີກາຍ ເພາະວ່າຊ່ວງທີ່ຊ່ຳນັ້ນເນາະ. ເອີ ຊ່ວງນີ້ມັນ ໂອ້ ຊ່ວງນີ້ເຄື່ອງຂອງ ເຄື່ອງຂອງແພງ. ເອີ ເຄື່ອງຂອງແພງ ພີ່ນ້ອງເອີຍ. ບໍ່ຈິດ ເຄື່ອງ ອັນນ່າ ສະເພາະໂຕນີ້ກັບໂຕນີ້ຊື້ເບິດໄປ 12 13 14 14 ລ້ານ. ແມ່ນບໍ່? ແມ່ນ ຊ່ວງມັນແພງພຸ້ນໃດ໋. ເອີ ອັນນີ້ກໍຄືກັນຫັ້ນແຫຼະ. ເອີ ກວ່ານະ ກວ່າແລ້ວເນາະ. ມີໂຕນີ້ອີກ ນີ້ ເຈົ້າມີສອງອັນພຸ້ນແມ່ນບໍ່? ເອີ ສີ່ພຸ້ນແລ້ວເນາະ. ເຈັດ. ເອີ. ໂອ້ໂຫ ບໍ່ເຈັດວ່າມີແຕ່ປີກມັນຕໍ່ຂ້າງນີ້ຊື່ ເຈັດອັນຂອງຂ້ອຍ. ເອີ. ໂອ້ ເພິ່ນ ໂຕນັ້ນອີກ ໂຕນີ້ອີກ ບັດໄປອີກເນາະ. ບໍ່ໄດ້ຖືໄດ້ອັນໜຶ່ງ. ຝັ່ງນີ້ບໍ່ໄດ້ເຮັດຫຍັງບໍ່ ຝັ່ງນີ້? ຍັງຢູ່. ຝັ່ງນີ້ບໍ່ໄດ້ເຮັດຫຍັງບໍ່ ຝັ່ງ? ບໍ່ ເພາະວ່າເຮົາລົງມານີ້ກະ ໂອ້ ແຕ່ບາງຄົນມັນບໍ່ໄດ້ຍ່າງລົງພຸ້ນເດ້ ລົງພຸ້ນ. ເຮົາເຮັດອ້ອມເບິດ ມັນຊິເປັນແບບ ຫົກ ເອີ. ມັນຫົກ ຫົກໂພດນະ. ທາງນັ້ນເຮົາບໍ່ໄດ້ຄ່ອຍຂຶ້ນຄ່ອຍລົງຢູ່ແລ້ວ. ເອີ ເລື່ອງນັ້ນ ເນາະ. ເຮົາສະຫຼະເລີຍເດ້. ແມ່ນ ໆ ກໍເລີຍນະ. ໂຕນີ້ມັນງາມເດ້ ຄືນີ້ໂລດເນາະ. ໜ້າບ້ານເດ້ເນາະ. ມັນເປັນໜ້າບ້ານຢູ່ແລ້ວ. ໂອ້ ພຸ້ນໃດ໋ ຄັກຄືຫຍັງນີ້ ເຂົ້າກັນເລີຍ. ອັນໂຕະເພິ່ນເນາະ ບ່ອນນັ່ງເພິ່ນ ໄດ້ແບບແລ້ວ ຄັກແລ້ວ. ໃນອະນາຄົດເນາະ ເຮົາຮູ້ຢູ່ແລ້ວວ່າທາງນີ້ມັນແດດເນາະ ບ່າວວຽງ. ແມ່ນ. ຄຳວ່ານ້ອງເພິ່ນຢາກປູກອັນນ່າ ຕົ້ນມົງຕົ້ນໄມ້ເນາະ ສົມມຸດວ່າປູກຕົ້ນໄມ້ມາ ເຖິງທີ່ຕົ້ນໄມ້ມັນໃຫຍ່ແຫຼະ ມັນຊິເປັນຮົ່ມເຢັນເລີຍ. ແມ່ນນະ ຂ້ອຍວາງແຜນໄວ້ໃຫ້ເພິ່ນຢູ່ວ່າຊິປູກຕົ້ນໄມ້ທາງນີ້ ຈັກສາມຕົ້ນ. ແມ່ນໆ ປູກຫຼາຍກໍ ແມ່ນ ຫົກ ປູກຫຼາຍກໍຫົກ. ເອົາ ເຮົາເປັນຮົ່ມ ເອົາ ເພາະມັນຮົ່ມເນາະ. ເອີ ຮົ່ມເຂົ້າໄປໃນຊ່ວງບ່າຍນີ້ເດ້ພີ່ນ້ອງ. ແມ່ນໆ. ເອົາແບບນີ້ແລ້ວ ບ່າວວຽງ ຖືວ່າໂອເຄຢູ່ ຄັກຢູ່. ເອີ ເຫັນດີນຳ ເຫັນດີນຳຢູ່ເນາະ ບ່າວຈິດ. ເອີ ເຫັນດີນຳ ປຶກສາກັນນີ້ແຫຼະພີ່ນ້ອງເອີຍເນາະ. ແມ່ນ ເອົາ ບ່າວວຽງເພິ່ນເຮັດງານຊຳນານແລ້ວພີ່ນ້ອງເອີຍເນາະ. ເອີ ປະມານນີ້ແຫຼະ ຜູ້ໃດວ່າດຽວອັບເດດ. ໄດ້ເບິ່ງກ່ອນ ໂດຍ ກ່ອນຊິອັນນ່າເມືອ ນັ້ນກະບໍ່ຍອມບໍ່ແຍມ ຄືເຮົາຮູ້ແຫຼະ ຄັນຊິໃຫ້ນ້ອງເພິ່ນມາເຮັດກະໄປພໍໃຜພໍມັນເນາະ. ແມ່ນ. ເຮົາກະເລີຍວ່າ ເອົາ ມາຖ່າຍພໍ FC ຫາຍຄິດຮອດ ວ່າໄດ້ ບໍ່ໄດ້. ເຈົ້າໄດ້ຊິເມືອຈັກໂມງ? ເບິ່ງຊ່າງເພິ່ນເຮັດນີ້ແຫຼະ. ໂອ້ຍ ຊ່າງເພິ່ນເຮັດໄຟເຮັດຫຍັງເດ້ ໄຟເຮືອນນ້ອງໝາຍນີ້ ຄືວ່າເຮົາປ່ຽນໃຫ້ເພິ່ນໃໝ່ເບິດນະ. ເອົ້າ ປ່ຽນເປັນຈັ່ງໃດບາງຄົນເນາະ? ມັນຫຼອດມັນສັ່ນ ຫຼອດມັນສັ່ນ ມັນແບບມັນບໍ່ແຈ້ງຫັ້ນນະ. ໂອ້ ຊ່າງແບບໃດ? ແມ່ນ. ຊ່າງປະຕູເຮືອນນີ້ບໍ່? ແມ່ນ. ໂອ້ ຊ່າງບ້ານເຮົານີ້ແຫຼະ ຊ່າງເພິ່ນມາເຮັດນະ ກະໃສ່ກັນຊັອດກັນແຊັດເລີຍນະ. ໂອ້ ເຮັດໃຫ້ນັ້ນ ດີເດ້ເນາະ ຄັກເດ້ນີ້ ຄັກເລີຍ. ກັນຊັອດແດ່ ບໍ່ຄຳບໍ່? ແມ່ນ. ຂຶ້ນໄປເບິ່ງ ໄປເບິ່ງເພິ່ນເຮັດ. ໄດ້ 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 ເພິ່ນໄດ້ສະ ດຽວຊິ ໂດຍ ອັບເດດໄປເລື້ອຍໆກ່ອນເນາະ. ໂດຍ ໂດຍ. ໂອເຄ ໂອເຄ ເອົາ ເດີນທາງປອດໄພ. ໂດຍ ໂດຍ. ໄປ ບໍ່ຊຽງນາຍັງບໍ່? ຍັງຢູ່ ຍັງເນາະ. ໄປຊະ ໄປ ພີ່ນ້ອງເອີຍ ໄດ້ມາ ແຕ່ເຊົ້າແລ້ວເດ້ ເຊົ້າແລ້ວ ເຊົ້າແລ້ວບໍ່? ແມ່ນ ໄປປິດທ້າຍເນາະ. ແມ່ນ ປິດທ້າຍ ປິດທ້າຍ ຂຶ້ນໄປເບິ່ງເຮືອນນ້ອງໝາຍ ພີ່ນ້ອງເອີຍ. ເຮືອນນ້ອງຜູ້ທອງຊ່ຳເກົ່າ ນ້ອງຕະຫຼາດກໍຊ່ຳເກົ່າເດີ. ດຽວໃຫ້ອັນນ່າບ້ານນ້ອງຖ້ວຍທອງເພິ່ນເນາະ ຮອດສ່ຳໃດສ່ຳໜຶ່ງແລ້ວ ນ້ອງຕະຫຼາດຈະຈັ່ງວ່າກັນ ພີ່ນ້ອງເອີຍ ເພິ່ນກໍໄດ້ ໃຫຍ່ເພິ່ນເວົ້າຢູ່ເນາະ ຟັງເບິ່ງເດີ. ເຮືອນນ້ອງໝາຍກັນເນາະ ຖືວ່າ ອັນນີ້ເນາະ ເອົາ ຂໍອະນຸຍາດນຳ ໄປ ບໍ່ຊະນະ ຂຶ້ນກ່ອນ. ໂອ້ ມື້ນີ້ເຈົ້າດຽວເບິ່ງເທິງຫົວນີ້ເດີ. ໂອ້ ເນາະ ຕ່ຳໄປຕິ ຂຶ້ນໄປຕ່ຳເລີຍເນາະ. ມີເພດານອີກເດ້ເນາະ. ເນາະ ຄັກອີ່ຫຼີເນາະ ພຸ້ນ. ແມ່ນໆໆ ຄັກອີ່ຫຼີ. ຄັກແທ້ເນາະ. ແມ່ນ. ເຮັດໃຫ້ງາມອີ່ຫຼີ. ມີໃສ່ດອກໄຟພ້ອມເດ້ເນາະ. ນີ້ ເດ້ ມີໃສ່ ໂອ້ ໃສ່ສີຂາວອີກເນາະ. ແມ່ນ ຕໍ່ກັບແສງຄັກປານຫຍັງ ສີຂາວ. ເອົ້າ ນັ່ງງຽບແທ້ແຫຼະນີ້. ສະບາຍດີຊ່າງ ສະບາຍດີເດີ. ສະບາຍດີເດີ. ໃສ່ຂອງໂປດເນາະ. ໄດ້ເນາະ ຂ້ອຍໄດ້ເຮັດຢູ່ ເຈົ້າຂຶ້ນມາໄດ້. ໂຍ ບໍ່ໄດ້ເດ້ເນາະ ຈັກໄປສັ່ງບວກໃຫ້ເຮັດໄປສັ່ງກໍໄດ້ເບິດ ກໍຊິວ່າ. ໂດຍ. ງານເດັກ ງານພາຍຜ້າ. ໂດຍ. ງານໄມ້ ງານໄປສັ່ງກໍໄດ້ເບິດບໍ່? ໄດ້ ນ້ຳກໍໄດ້ ນ້ຳກໍໄດ້. ໂດຍ. ເຈົ້າມາບໍ່? ໄປກັບມາ. ໄປຮຽນສູດມາແຕ່ໃສນີ້? ຮະ? ຮຽນມາແຕ່ໃສ? ມາແຕ່ໄທແດ່ ຢູ່ສະຫວັນແດ່ແຕ່ກ່ອນ. ໂອ້ ກໍໄດ້ເປັນອາຊີບເລີຍ. ໂດຍ. ໂອ້ ເນາະ ຄັກຢູ່ເດ້ແບບນີ້ເນາະ. ເພາະວ່າແລກໆກໍໄປຢູ່ສະຫວັນ ແລ້ວກໍອອກມາຈາກສະຫວັນໄປໄທ. ເອົາມາໃຫ້ຂ້ອຍເບິ່ງແດ່ກິນ. ເກັບເດ້ ຕອກຫ້ອຍສະບາຍ. ເອົາ ໂຕນີ້ນີ້ຄືເຮົາເອົາກ້ອນຕີຕໍ່ບໍ່? ແມ່ນ. ເຮັດຊີ້ບໍ່ບາດນີ້ ຊີ້ບໍ່? ສາຍໄຟມາຊີ້ບໍ່ບາດນີ້? ສາຍໄຟບໍ່? ແມ່ນໆ ສົມມຸດວ່າເຮົາເອົາສາຍໄຟບໍ່? ອັນໂຕມັນ ເຂົາເຈົ້າ ເດ້ ຕິດນີ້ນະ. ບໍ່ວ່າເຮົາຊິແນບໄດ້ນະ. ໂອ້ ຊີ້ບໍ່? ນີ້ ແມ່ນ. ຊີ້ແມ່ນບໍ່? ສາຍໄຟມັນຊິນ້ອຍກວ່າເນາະ. ແມ່ນ. ໂອ້ ຕອກຊີ້ເນາະ ນີ້ເນາະ. ໂອ້ ໂອ້ ເນາະ ບໍ່ໄດ້ໄປກິນຊີ້ນຳເຂົາບໍ່? ໄປຢູ່ເຮືອນ ເຮືອນບ່າວມີບໍ່? ບຸນມີ. ໂອ້ ຈະໄປເຮືອນນະ. ແມ່ນ. ໄປກິນນີ້ກໍຄືກັນແຫຼະພີ່ນ້ອງເອີຍ ແລ້ວກໍມາແຕ່ດອງຄືກັນເນາະ. ໂອ້ ເດີ ງາມເນາະ ຕິດດອກໄຟຮຽບຮ້ອຍ. ແລ້ວກໍຕິດໄດ້ແລ້ວ. ອັນນີ້ກໍແມ່ນບໍ່ນີ້? ແມ່ນໆ ແຕ່ກ່ອນມັນເປັນດອກສັ້ນນະ. ດອກສັ້ນ. ອໍ ດອກນີ້ດອກສັ້ນເນາະ. ແມ່ນ. ມັນບໍ່ແມ່ນບໍ່? ບັດນີ້ບ່າວວຽງເພິ່ນໃຫ້ປ່ຽນເປັນດອກຍາວ. ກັບໃສ່ເຊບຕີ້ຄັດ ໃສ່ກະດານ ໂອ້ ສອງສາມອັນ. ແນວຕັດນີ້ກໍໄດ້ຄືກັນອີກເນາະ. ມັນຊື່ວ່າຈັ່ງໃດກໍ? ເຊບຕີ້ຄັດ. ເຊບຕີ້ຄັດເນາະ. ໝາຍຄວາມວ່າຄືບ້ານເຮົາເອີ້ນວ່າແນວຕັດໄຟ. ແມ່ນໆ ກັນໄຟຊັອດ. ກັນໄຟຊັອດ. ມັນກໍຊ່ອຍໄດ້ອີກເນາະ. ຊ່ອຍໄດ້. ລອງມືຈັບເລີຍເດີ. ວ່າ ລອງດິ. ລອງໄດ້. ອຸ້ຍ ມຶນຢູ່ແມ່ນບໍ່? ມຶນ ແຕ່ວ່າມັນຕັດປັບ. ຢ່າໄດ້ຊັ້ນເນາະ ບໍ່ກ້າເລີຍ. ລອງໄດ້ ແຕ່ວ່າຄັນຜູ້ໃຈນະລອງໄດ້. ແຕ່ມັນຊິບໍ່ໄດ້ຮຸນແຮງປານນັ້ນ. ແມ່ນ. ພໍຮູ້ສຶກແລ້ວມັນກໍຕັດໄປ. ສະແດງວ່າເຄີຍແລ້ວບໍ່ນີ້? ເຄີຍ. ເຄີຍຊັອດໄດ້ນີ້ເນາະ. ແມ່ນ. ເພິ່ນບໍ່ເຄີຍ ເພິ່ນບໍ່ກ້າບອກດອກນີ້ເນາະ ບໍ່ກ້າສ່ຽງແລ້ວພີ່ນ້ອງ. ຖ້າບໍ່ໃສ່ແລ້ວ ລອຍມັນກໍປາດເອົາໄດ້. ມັນຊິບໍ່ຕັດໄດ້ ຄັນເຮົາບໍ່ໃສ່ເຊບຕີ້. ແຕ່ວ່າເປັນຈັ່ງໃດ ສົມມຸດວ່າຄືຝາຫຼັງແຮງໆນີ້ ມັນເປັນຍ້ອນຫຍັງມັນຄືຕັດ? ຍ້ອນວ່າຜ້າລົງດິນເດ້. ຜ້າມັນລົງດິນ ມັນກະແທກ ມັນກະຕັດ. ອັກຄີໄພກັນ ຖ້າມັນບໍ່ຕັດຫຍັງ ມີຜົນກະທົບເລີຍ. ໂອ້ ສະແດງວ່າເຮືອນບໍ່ຈິດຍັງໃຊ້ໄດ້ດີຢູ່ຊັ້ນ ມັນຕັດໄດ້. ຕັດບໍ່? ຕັດໄດ້ເນາະ ສົມມຸດຝາຫຼັງມາຕຶ້ມ ບຸບຢູ່ແລ້ວ. ຄັນຕັດນັ້ນແມ່ນວ່າມັນຕັດປົກກະຕິເລີຍ. ແລ້ວກະເຮົາຂຶ້ນໄປເອົາໃໝ່ແມ່ນບໍ່? ແມ່ນ. ເພິ່ນເຈົ້າມີບໍ່ຊັ້ນນະ? ມີຢູ່. ໃສ່ຄືກັນ. ໄດ້ຄືກັນເນາະ. ກັບເຮົາກິນໄຟແຮງຫັ້ນແມ່ນບໍ່? ກິນໄຟແຮງມັນຕັດບໍ່? ສົມມຸດວ່າເຄື່ອງຂອງເຮົາມັນກິນແຮງເກີນໄປ. ແມ່ນ. ມັນກໍຕັດ ແຕ່ເຮົາເດັ່ງຂຶ້ນເນາະ. ແຕ່ມັນກໍມີຫຼາຍເບີເດັ່ງໃຫ້ຢູ່. ຕົວນີ້ເບີ 6 ຮອດເບີ 20. ຄືກັນ. ບາງໂຕກໍຮອດ 30 ແອມ. ຄືກັນກັບທາງຊ່າງໄຟເພິ່ນ ພີ່ນ້ອງເອີຍ ປານນີ້ກໍໄດ້ ພໍຮູ້ແດ່ເນາະ. ເພາະເພິ່ນຍັງມີເງິນມີຄຳດອກ ເພິ່ນວ່າຢູ່ເຮືອນຢູ່ຊານກໍເຮັດໄປເນາະ. ບໍ່ມີແລ້ວ. ບໍ່ມີແລ້ວ ບໍ່ມີ. ກຳລັງບອກ ເອົາແຕ່ວ່າຄຳມີຕິ ເອົາແຕ່ຊ່າງໄຟເພິ່ນມີພີ່ນ້ອງ. ມີເງິນໃຊ້ ບໍ່ມີເງິນ ເຮົາຊິໃຊ້ເງິນນະ. ເປັນຈັ່ງໃດແບບ ອັນນ່າ ມີໃຊ້ຢູ່ເນາະ ເປັນຂອງເຮົານີ້ບໍ່ໄດ້ແມ່ນບໍ່? ແມ່ນ ເງິນໃຊ້ເຮົາຫັ້ນນະ. ເງິນໃຊ້ເຮົາ ໂອ້ຍເນາະ. ແຕ່ວ່າບັດເຮົາຊິໃຊ້ເງິນມັນບໍ່ມີ ມັນເບິດກ່ອນ. ແມ່ນນັ້ນບໍ່ຊັ້ນເນາະ. ຢູ່ຄູ່ມື້ ບໍ່ພໍຊິໄດ້ເກັບ ບໍ່ໄດ້ໃຊ້ແບບນັ້ນວ່າ ເຍອະເນາະ ຂອງບໍ່ຫາຜູ້ຊ່ອຍເກັບແດ່. ໂອ້ຍ ແຮງເປືອງແລ້ວ ພໍຊິໄດ້. ຮະ ຊິເວົ້າແນວນັ້ນເນາະ ຫາຜູ້ຊ່ອຍເກັບມັນກໍເວົ້າບໍ່ຊ່າງເດ້. ບໍ່ ເອົາແມ່ ລອງແມ່ ຍົວເດ້ພີ່ນ້ອງ ຍົວໃຫ້ເອົາ. ບໍ່ແມ່ນຍົວເດ້. ຮະ ຂ້ອຍກໍຢາກໄດ້ຫຼາຍປີແລ້ວ ແຕ່ມັນບໍ່ເອົາ. ໂອ້ຍ ເປີດໃຈໄປຍັງໄດ້ພີ່ນ້ອງເອີຍເນາະ. ເປີດໃຈຊ່າງເປັນຫຍັງຊັ້ນນີ້ເນາະ. ເປີດໃຈໄດ້ເປັນຫຍັງຕິ. ເປີດໃຈໄດ້ເປັນຫຍັງຊັ້ນນີ້ເນາະ. ຍັງໂສດຢູ່ພີ່ນ້ອງເອີຍເນາະ. ຄືຊິເຫັນເລື້ອຍໆຢູ່ດອກ ທາງແມ່ຕຽງລາວເປັນພີ່ນ້ອງກັນນັ້ນແຫຼະເນາະ. ໂດຍ. ພີ່ນ້ອງກັບແມ່ຕຽງນັ້ນແຫຼະ ເພິ່ນກໍໃຊ້ບໍລິການ ອ້າຍ ລູກອ້າຍລູກນ້ອງ. ແມ່ນ. ແບບຄືບໍ່ຈິດກັບບ່າວຊຽງນານີ້ແຫຼະ. ແມ່ນ. ແມ່ນ. ເອົາ FC ກໍຄືຊິຮູ້ກັນຢູ່. ໄປຊັ້ນ ດຽວຊິໄດ້ພາກັນເມືອ ໄປເມືອແລ້ວບໍ່? ງານດອງຕໍ່. ໂອ້ ດອງບ້ານໃດ? ບ້ານເຮຍພຸ້ນແຫຼະບັດນີ້. ເອົ້າ ໄປເຄີຍເດ້ເນາະບັດນີ້ເນາະ. ໂອ້. ຊິໄດ້ ຈຶ່ງບອກໃຫ້ເອົາໄວໆນະ ຢູ່ບາງເທື່ອທີ່ຮູ້ລົດຊາດເນາະ. ຮູ້ລົດຊາດເປັນເຄີຍ. ຮູ້ລົດຊາດເປັນເຄີຍ. ໂອ້ ເນາະ ຄັນບໍ່ເຄີຍເທື່ອກໍມັນກະ ແມ່ນ ຈາກ ຄືກັນເນາະ ຈາກທີ່ເຮັດບໍ່ເປັນກໍເປັນແລ້ວເບາະ ເຮັດໄປຄືຊຽນນີ້ແລ້ວບັດນີ້ເນາະ. ບໍ່ເຄີຍຊອຍຊີ້ນກໍໄດ້ຊອຍແລ້ວເນາະ. ບໍ່ເຄີຍຊອຍຊີ້ນກໍໄດ້ຊອຍເດ້ເນາະ. ບໍ່ເຄີຍປາດກໍໄດ້ປາດແລ້ວ. ແມ່ນ. ແຕ່ກໍມັນເປັນເລື່ອງທຳມະຊາດນັ້ນແຫຼະພີ່ນ້ອງເອີຍເນາະ. ແມ່ນ. ໄປຊະເດີ ເດີນທາງປອດໄພ. ໂອເຄ ໂອເຄ ສະບາຍດີ ສະບາຍດີ. ເອົາ ທີນີ້ກໍໝູ່ຄູ່ພີ່ນ້ອງເອີຍເນາະ. ເອົາ ໝູ່ຄູ່ ນີ້ແຫຼະ ລຸ້ນດຽວກັນນະເນາະ. ລຸ້ນດຽວ ລຸ້ນຄາວດຽວກັນ. ຂ້ອຍກໍເຮັດນີ້ກ່ອນ ຍັງສອງກະດານ. ໂອເຄ ໂອເຄ. ໂອ້ ຖືວ່າໃສ່ຫຼາຍຢູ່ເນາະ ໃສ່ສາມ ມາ ບາດນີ້ ຂອບໃຈບ່າວຊຽງນາຫຼາຍໆ ມານຳກັນມື້ນີ້ກໍໄດ້. ໄປເດີຊ່າງເດີເນາະ. ສະບາຍດີ ສະບາຍດີ. ເດີ ເອົາ ຊິປະມານນີ້ແຫຼະພີ່ນ້ອງເອີຍ ຄືວ່າຄຸຍກັນໃນເລື່ອງເງິນ 20 ລ້ານແປ້ນ ຊິປະມານນີ້ເນາະ. ຈັ່ງໃດກໍຂອບຄຸນ ຂອບຄຸນຜູ້ຫຼັກຜູ້ໃຫຍ່ຫຼາຍໆທີ່ຊົດຊ່ວຍເນາະ. ຢູ່ດີມີແຮງເດີເນາະ ທາງຜູ້ຫຼັກຜູ້ໃຫຍ່ເດີ. ມື້ໜ້າບ່າວຈິດເອງຊິມາອັບເດດໃໝ່. ມື້ນີ້ຂໍຕົວຈົບຄລິບກ່ອນ ມື້ນີ້ກໍໄດ້ ມັນຮູ້ສຶກວ່າໃກ້ຊິຄ່ຳແລ້ວລະເນາະ. 2 ໂມງປາຍ ຊິເຂົ້າ 3 ໂມງແລ້ວລະ ເພື່ອກຽມເຄື່ອງກຽມຂອງເນາະ. ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເອີຍ.